คุณผู้ชมครับ ล่าสุดมีประกาศจากสำนักพระราชวังนะครับ สมเด็จพระนางเจ้าสิริกิติ์ พระบรมราชินีนาถ พระบรมราชชนนีพันปีหลวง สวรรคต เมื่อเวลา 21 นาฬิกา 21 นาที ณ โรงพยาบาลจุฬาลงกรณ์ สภากาชาดไทย ด้วยพระอาการสงบ สิริพระชนมพรรษาปีที่ 93 ซึ่งพระบาทสมเด็จพระเจ้าอยู่หัวมีพระบรมราชโองการโปรดเกล้าโปรดกระหม่อมให้สำนักพระราชวังจัดการพระศพ ถวายพระเกียรติยศสูงสุดตามราชประเพณี ประดิษฐานพระศพ ณ พระที่นั่งดุสิตมหาปราสาทในพระบรมมหาราชวัง ทรงพระกรุณาโปรดเกล้าโปรดกระหม่อมให้พระบรมวงศานุวงศ์และข้าทูลละอองธุลีพระบาทในราຊະສຳນັກໄວ້ທຸກຖວາຍ ມີກຳນົດ 1 ປີ ສະບາຍດີເນາະ ສະບາຍດີ FC ຝັ່ງໄທ ແລະ ຝັ່ງລາວເນາະ ກໍຖືວ່າສະແດງຄວາມເສຍໃຈນຳ ທີ່ແມ່ໃຫຍ່ເນາະ ທີ່ແມ່ໃຫຍ່ ຄັນຄົນລາວເຂົາກໍເອີ້ນແມ່ໃຫຍ່ເນາະ ແມ່ໃຫຍ່ ແມ່ໃຫຍ່ກົກ ແມ່ໃຫຍ່ເຂົ້າ ຂອງທີ່ຢູ່ປະເທດໄທເນາະ ເຈົ້າຊີວິດເນາະ ທີ່ໄດ້ເສຍຊີວິດໄປເນາະ ກໍຂໍສະແດງຄວາມເສຍໃຈນຳເນາະ. ຂ້າພະເຈົ້າເອງກໍເປັນຄົນລາວຄົນໜຶ່ງທີ່ຕິດຕາມ ແລະ ເບິ່ງຄລິບຕະຫຼອດເນາະ ແລະກະເສຍໃຈນຳເນາະ ເສຍໃຈນຳ ແລະກະຫຼາຍໆຄົນທີ່ຮ້ອງໄຫ້ເສຍໃຈນຳ ທີ່ໄດ້ເສຍຊີວິດໄປເນາະ. ໂອ້ໂຫ ເວົ້າຈົນບໍ່ອອກເນາະ. ກະຖືວ່າ ກະຂໍໃຫ້ຂຶ້ນສູ່ສະຫວັນຊັ້ນຟ້າເນາະ ຂຶ້ນສູ່ສະຫວັນຊັ້ນຟ້າ ເປັນນາງຟ້າຢູ່ສະຫວັນເດີເນາະ. ກະຂໍໃຫ້ເປັນນາງຟ້າຢູ່ສະຫວັນເນາະ. ຫວັງວ່າຫຼາຍໆຄົນຍັງຊິລໍຄອຍ ລໍຄອຍຊາດໜ້າອີກເນາະ ລໍຄອຍຊາດໜ້າ. ຖ້າເກີດມາຊາດໜ້າກໍຂໍໃຫ້ເປັນເຈົ້າຍິງຄືເກົ່າເນາະ ເຈົ້າຍິງແຫ່ງເມືອງໄທຄືເກົ່າເນາະ. ກໍຂໍໃຫ້ທຸກຜູ້ທຸກຄົນເນາະ ຝາກກົດຫົວໃຈ ກົດຄອມເມັນເນາະ ວ່າທີ່ເພິ່ນຈາກໄປນີ້ ຂໍໃຫ້ຂຶ້ນສະຫວັນເນາະ ຂໍໃຫ້ຂຶ້ນສະຫວັນຊັ້ນຟ້າ ແລ້ວກໍເປັນນາງຟ້າຢູ່ເທິງບົນສະຫວັນກໍແລ້ວກັນເນາະ. ໂອ້ ບໍ່ຄິດບໍ່ຝັນວ່າຊິມີວັນນີ້ເນາະ ບໍ່ຄິດບໍ່ຝັນວ່າຊິມີວັນນີ້ທີ່ເຈົ້າຍິງໄດ້ຈາກໄປໂລກນີ້ແລ້ວເນາະ ແລ້ວກໍບໍ່ໄດ້ຫວນກັບຄືນມາອີກເນາະ. ກໍຂໍສະແດງຄວາມເສຍໃຈອີກຄັ້ງໜຶ່ງເນາະ ຈາກໃຈຄົນລາວຄົນໜຶ່ງທີ່ໄດ້ເຫັນຫຼາຍໆຄົນທີ່ໄດ້ໂພສວ່າໄດ້ເສຍຊີວິດແລ້ວເດີ. ກໍເລີຍອົດບໍ່ໄດ້ເນາະ ກໍເລີຍອອກມາສະແດງຄວາມເສຍໃຈນຳໜ້ອຍໜຶ່ງເນາະ. ແລ້ວກະມີຄົນໄທຫຼາຍໆຄົນ ບໍ່ວ່າຫຼາຍໆຄົນທົ່ວປະເທດໄທ ອອກມາສະແດງຄວາມເສຍໃຈ ຄວາມຄິດເຫັນຫຼາຍໆຄົນເນາະ ແລ້ວກໍຮ້ອງໄຫ້ເສຍໃຈຈົນບໍ່ໄດ້ ຈົນເວົ້າບໍ່ອອກ ເວົ້າບໍ່ອອກ ຍ້ອນຄວາມຄິດຮອດ ແລະ ຄິດເຖິງເນາະ. ເພາະວ່າເພິ່ນໄດ້ບາລະມີໃຫ້ທຸກຜູ້ທຸກຄົນເນາະ ມາເບິ່ງຄລິບທີ່ທຸກຄົນຮ້ອງໄຫ້ເສຍໃຈເນາະ. ນີ້ແຫຼະຄວາມພາກພູມໃຈຂອງປະຊາຊົນໄທເນາະ ທີ່ເພິ່ນໄດ້ບາລະມີໃຫ້ທຸກຜູ້ທຸກຄົນໄດ້ເບິ່ງໄດ້ແຍງ ແລ້ວກະທຸກຄົນກະພູມໃຈນຳແມ່ໃຫຍ່ເນາະ ນຳແມ່ໃຫຍ່ ຖືວ່ານຳທີ່ເພິ່ນໄດ້ເສຍຊີວິດໄປເນາະ. ແລ້ວກະຫວັງວ່າທຸກຜູ້ທຸກຄົນເຮົານີ້ ໂອ້ ຄືຊິສົ່ງເພິ່ນຂຶ້ນສະຫວັນຊັ້ນຟ້າ ຄືຊິເຕັມພື້ນທີ່ພຸ້ນແຫຼະເນາະ ເຕັມພື້ນທີ່ເລີຍ. ແລ້ວກໍຂໍໃຫ້ທຸກຜູ້ທຸກຄົນເຮົາເນາະ ຈົ່ງມີສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ແລ້ວກະຮັກກັນແພງກັນເອົາໄວ້ເນາະ. ຄົນເຮົາບໍ່ຮູ້ວ່າຈະຈາກກັນເມື່ອໃດ ຈະຈາກເລັວ ຫຼືວ່າຈະຈາກຊ້າ ເຮົາກໍບໍ່ຮູ້. ໃຫ້ເຮົາທຸກຄົນຮັກກັນເອົາໄວ້ ແພງກັນເອົາໄວ້ ບໍ່ວ່າຕ່າງຊາດ ບໍ່ວ່າຕ່າງຖິ່ນ ບໍ່ວ່າບ້ານໃກ້ ແລະ ບ້ານໄກ ໃຫ້ຮັກກັນແພງກັນ ບໍ່ຕ້ອງໄປອິດສາບັງບຽດກັນ. ຄົນເຮົາບໍ່ໄດ້ຢູ່ເໜືອຟ້າ ຄົນເຮົານີ້ບໍ່ໄດ້ເໜືອສິ່ງໃດ ຖືວ່າຈາກໂລກນີ້ໄປໄດ້ທຸກຄົນເນາະ. ເພາະສະນັ້ນແລ້ວ ທຸກຄົນເຮົາຕ້ອງໄດ້ຮັກກັນແພງກັນ ຢ່າຊິບັງບຽດກັນເນາະ. ຄືເຈົ້າຍິງເພິ່ນນີ້ກໍຍັງຈາກໄປໄດ້ເນາະ ເພິ່ນກໍຍັງຈາກໄປ. ກໍຂໍໃຫ້ຢູ່ເທິງສະຫວັນຊັ້ນຟ້າ ເປັນນາງງາມຢູ່ເທິງສະຫວັນເດີເນາະ. ກໍຂໍໃຫ້ທຸກຜູ້ທຸກຄົນທີ່ມາເບິ່ງຄລິບນີ້ເນາະ ກໍຂໍໃຫ້ຄອມເມັນເຂົ້າມາວ່າ ສະແດງຄວາມເສຍໃຈນຳເຈົ້າຊີວິດເນາະ ທີ່ໄດ້ເສຍຊີວິດໄປ. ຂໍຄົນລະຄອມເມັນເນາະວ່າ